ເບິ່ງຕໍ່ທີ່ງານດົນຕີຜົນງານຝຶກອົບຮົມສິລະປະ ພາຍໃຕ້ຫົວຂໍ້ສົນທະນາ ແລະ ເຊື່ອມໂຍງ ແລະ ການວາງສະແດງຮູບພາບເຍົາວະຊົນສາກົນລາວ-ຈີນ ຈັດຂຶ້ນໃນວັນທີ 13 ມິຖຸນາ 2025 ຢູ່ທີ່ສູນວັດທະນະທຳຈີນ ນະຄອນຫຼວງວຽງຈັນ. ກິດຈະກຳດັ່ງກ່າວຈັດຂຶ້ນໂດຍການຮ່ວມມືລະຫວ່າງກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ຮ່ວມກັບສູນວັດທະນະທຳຈີນ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈັດງານດົນຕີ ຜົນງານການຝຶກອົບຮົມສິລະປະ, ສົນທະນາ ແລະ ເຊື່ອມໂຍງ ແລະ ການວາງສະແດງຮູບແຕ້ມເຍົາວະຊົນສາກົນລາວ-ຈີນ ໂດຍການສະໜັບສະໜູນຂອງສະມາຄົມແລກປ່ຽນວັດທະນະທຳຈີນຕ່າງປະເທດ. ເຂົ້າຮ່ວມງານໃນຄັ້ງນີ້ ໂດຍມີທ່ານນາງ ສວນສະຫວັນ ປິຍະເກດ ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ທ່ານນາງ ຟາງ ຫົງ ເອກອັກຄະລັດຖະທູດແຫ່ງສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານນາງ ຫຼີ ຢີຜິງ ຫົວໜ້າສູນວັດທະນະທຳຈີນປະຈຳລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ແລະ ແຂກຖືກເຊີນ. ການວາງສະແດງຊຸດຝຶກອົບຮົມສິລະປະຈີນປະຈຳປີ 2025 ໂດຍໄດ້ເລີ່ມຈັດຕັ້ງປະຕິບັດມາແຕ່ວັນທີ 5 ຫາ 12 ມິຖຸນາ 2025 ໂດຍມີຄູອາຈານ ແລະ ນັກສຶກສາຈາກມະຫາວິທະຍາໄລສິລະປະແຫ່ງຊາດ, ກອງສິລະປາກອນແຫ່ງຊາດ, ວິທະຍາໄລສິລະປະສຶກສາ ແລະ ພາກສ່ວນອື່ນໆ ລວມ 40 ກວ່າຄົນເຂົ້າຮ່ວມ. ໃນການຝຶກອົບຮົມປະກອບມີການຮ້ອງເພງ, ຮຽນຊໍເອີຫູຈີນ ແລະ ການຟ້ອນຂອງຈີນ, ໂດຍພາຍໃຕ້ການຊີ້ນຳຂອງຄູອາຈານຈາກພະແນກວັດທະນະທຳ ແລະ ທ່ອງທ່ຽວແຂວງຫູເປີຍ ສາທາລະນະລັດປະຊາຊົນຈີນ. ການຝຶກອົບຮົມໃນຄັ້ງນີ້ ນອກຈາກເປັນການຍົກບົດບາດດ້ານການສະແດງໃຫ້ແກ່ຜູ້ເຂົ້າຮ່ວມແລ້ວ, ຍັງເປັນການແລກປ່ຽນວັດທະນະທຳ, ວິທີການດຳລົງຊີວິດຂອງປະຊາຊົນຈີນທີ່ຜ່ານອອກໃນທຸກການສະແດງອີກດ້ວຍ. ພ້ອມນີ້ພາຍໃນງານຍັງມີການວາງສະແດງຮູບແຕ້ມເຍົາວະຊົນສາກົນລາວ-ຈີນ ພາຍໃຕ້ຫົວຂໍ້ ປ່ອຍຄວາມຝັນໂບຍບິນ ເຊິ່ງເປັນຜົນງານເຍົາວະຊົນຈາກປະເທດລາວ ແລະ ປະເທດຈີນ ທີ່ສະແດງໃຫ້ເຫັນເຖິງທາງດ້ານວັດທະນະທຳ, ປະຫວັດສາດ, ປະເພນີອັນເປັນມູນເຊື້ອ ແລະ ສະພາບທ້ອງຖິ່ນທີ່ເປັນມົນສະເໜ່ທາງດ້ານວັດທະນະທຳຂອງປະເທດຕົນ ດ້ວຍມືຂອງຕົນເອງ, ໄດ້ສະແດງໃຫ້ເຫັນເຖິງຈິດວິນຍານຂອງຄວາມມຸ່ງໝັ້ນ, ຄວາມຮັກໃນສັນຕິພາບ, ຊຸກຍູ້ການປະສົມປະສານວັດທະນະທຳນານາຊາດຢ່າງກົມກ່ຽວ. ຮູບພາບທີ່ນຳມາວາງສະແດງໃນຄັ້ງນີ້ ລວມທັງໝົດ 42 ຜົນງານ ທີ່ຖືກສ້າງຜົນງານດ້ວຍເຍົາວະຊົນລາວ-ຈີນ, ເຊິ່ງມີຫຼາຍຫົວຂໍ້ ແລະ ຫຼາກຫຼາຍຮູບແບບ, ໄດ້ຖ່າຍທອດຄວາມຮັກໃນສິລະປະຂອງເຍົາວະຊົນທັງສອງປະເທດ ແລະ ຖ່າຍທອດຄວາມຄາດຫວັງອັນງົດງາມຂ້າມພົມແດນ.